ສຳບາຍດີຕອນເຊົ້າພໍ່ແມ່ພີ່ນ້ອງ. ເຊົ້າວັນນີ້ວັນດີເນາະ ເຊົ້າວັນຫວຍອອກເດີທຸກຄົນ. ຂໍໃຫ້ຖືກຫວຍຖືກເບີນຳກັນເດີ. ຜູ້ໃດທີ່ມາເບິ່ງຄລິບນີ້ກໍຂໍໃຫ້ໂຊກດີມາໂຊກໝານແຕ່ເຊົ້າເດີ. ເຮົາຊິລ້າງໄກ່ໄປຂົ້ວໄວ້ກ່ອນເນາະ. ມື້ນີ້ເຮົາຊິເຮັດເມນູແກງໄກ່ບ້ານໃສ່ບັກບວບເນາະ ເພາະວ່າໄກ່ເຮົາແບ່ງຕົ້ມ ແລ້ວກະແກງ ແລ້ວກະແບ່ງໄປເຮັດນ້ຳແກງເຂົ້າປຸ້ນນຳ. ໄກ່ໂຕໜຶ່ງເຮົາແບ່ງສາມເທື່ອເຮັດ ເພາະວ່າໄກ່ມັນໂຕໃຫຍ່ຢູ່ ແຕ່ວ່າໄກ່ມັນບໍ່ອ້ວນ ກໍເລີຍເຮັດນ້ອຍໆ. ນີ້ເຮົາກໍລ້າງ ອັນນີ້ຕະໄຄກັບໃບມະກູດ ແລ້ວກະລູກໂດດເນາະ ເຮົາຊິໃສ່ ເຮົາຊິທຳການໄປຂົ້ວກ່ອນ ຕົ້ມກ່ອນ ເພາະໄກ່ນະມັນຍາກເປື່ອຍ ໄກ່ມັນເຖົ້າ. ນີ້ເຮົາໃສ່ສົ້ມມະຂາມພ້ອມເນາະ ຈະດັບຄາວ. ເຮົາຊິຄ້າງໝໍ້ເນາະ ແລ້ວເທໄກ່ເຮົາລົງ ແລ້ວເປີດແກັສ. ເຮົາຊິຂົ້ວແບບໃຫ້ມັນສຸກ ແລ້ວກໍເອົານ້ຳໃສ່ເນາະ. ລະຫວ່າງນີ້ເຮົາກໍປຸງໄດ້ເລີຍເນາະ ໃສ່ລົດດີລົງໄປ. ໂອ້ ໄປ ໄກ່ບວງ ໃສ່ລົດດີແລ້ວເອົາເກືອໃສ່ໜ້ອຍໜຶ່ງເນາະ. ນີ້ໃສ່ເກືອໜ້ອຍໜຶ່ງ ໃສ່ເກືອແລ້ວເຮົາກໍໃສ່ແປ້ງນົວລົງໄປ ໃສ່ແປ້ງນົວແລ້ວເຮົາກໍໃສ່ນ້ຳປາແດກເນາະ. ເຮົາຊິປຸງໄວ້ເລີຍ ເວລາເຮົາມາໃສ່ຢ່າງອື່ນເນາະ ບໍ່ຕ້ອງປຸງເພີ່ມແລ້ວ. ນີ້ນ້ຳປາແດກໃສ່ໜ້ອຍໜຶ່ງກໍພໍ ບ່ວງດຽວ. ຄົນໄກ່ມັນສຸກກ່ອນເນາະ ແລ້ວເຮົາເອົານ້ຳມາໃສ່ ໃນການຂົ້ວ ຂົ້ວໃຫ້ມັນດັບຄາວ. ແຄ່ນີ້ກໍຫອມແລ້ວ. ເຮົາຂົ້ວໄກ່ເຮົາສຸກແລ້ວເນາະ ເຮົາກໍເຕີມນ້ຳບາດນີ້ ເຕີມນ້ຳໃສ່ແລ້ວກໍຊິຕົ້ມໄວ້ນີ້. ເຮົາກໍຊິໄປຕຽມຂອງທີ່ເຮົາຊິໃສ່ແກງເນາະ ພວກຕຳຂະເບືອ ລ້າງບັກບວບ ເຮົາກໍຊິມາໃສ່ບາດນີ້. ປິດຝາໄວ້ກ່ອນ. ເຂົ້າເຮົາຂຶ້ນພໍດີເນາະ ນີ້ເຮົາກໍຈະມາຊິກເຂົ້າກ່ອນ. ເຮົາຊິມາຊອຍຕະໄຄເນາະ ເອົາໃສ່ໄປຕຳ ຕຳເຄື່ອງແກງ. ໃສ່ຕະໄຄສອງຫົວ ສ່ວນປາຍມັນເຮົາກໍໄປໃສ່ແກງເນາະ ສ່ວນຫົວຂອງມັນເຮົາກໍຊິມາຕຳ. ຢູ່ໃນນີ້ມີຂະເບືອນະ ເຮົາກໍໃສ່ຕະໄຄເຮົາລົງ ຕາມດ້ວຍພິກແຫ້ງຫ້າໜ່ວຍ ເຮົາບໍ່ໄດ້ເຮັດເຜັດນະ. ເຮົາຊິປອກຫອມພ້ອມນະ ເພາະວ່າໃນເຄື່ອງແກງເຮົາກໍມີຫອມແດງນຳ ປອກແລ້ວກໍເອົາໄປລ້າງ ແລ້ວກໍໄປຕຳແຈ່ວແບບນີ້. ຝົນຕົກຊ້ຳ. ເຮົາລ້າງແລ້ວເນາະ ເຮົາກໍຊິມາຫັ່ນໃສ່ໄປໃນຄົກ. ກ່ອນຊິໄປຕຳ ເຮົາກໍໃສ່ເກືອໜ້ອຍໜຶ່ງ. ວ່າຊິຕຳໝາກພິກ ແຕ່ວ່າເຂົ້າເຮົາສຸກກ່ອນເນາະ ມາຊ່ວຍເຂົ້າກ່ອນ. າຊອຍເຂົ້າແລ້ວກໍມາຕຳຕໍ່ເນາະ. ເຮົາຕຳເຂົ້າເບືອແລ້ວເນາະ ເຮົາກໍຊິມາຫັ່ນໝາກບວບເນາະ. ບວບຂອງເຮົາກໍອ່ອນແດ່ແກ່ນ ແຕ່ໜ່ວຍໃຫຍ່ແຕ່ບໍ່ໄດ້ແກ່ດອກ ແຕ່ໜ່ວຍມັນໃຫຍ່ໆ ເປັນແມງເລີຍ. ຜັກອີ່ຕູກໍຊື້ຕັ້ງແຕ່ວັນອາທິດພຸ້ນເນາະ ເລີ່ມຫ່ຽວແລ້ວ. ຂະໜາດມີຮາກມັນຍັງຫ່ຽວ ຫ່ຽວໄວໆ ຜັກອີ່ຕູນີ້. ແລ້ວດຽວເຮົາກໍຊິໄປລ້າງທຳຄວາມສະອາດ ແລ້ວກໍໄປແກງເນາະ. ຕອນນີ້ໄກ່ເຮົາກໍເປື່ອຍແລ້ວ. ນີ້ ໄກ່ເຮົາກໍສຸກແລ້ວເນາະ. ເຮົາກໍຊິເອົາພິກແກງທີ່ເຮົາໄປຕຳນະ ເອົາລົງເນາະ. ຕຳດ້ວຍນ້ຳລ້າງຄົກ ນ້ຳກົ້ນຄົກ ເວົ້າກໍຕາບໍ່ຢາກຕິ ນ້ຳກົ້ນຄົກເນາະ. ເຮົາກໍໃສ່ລົງເລີຍນີ້ ໃສ່ພິກແກງປຶບ ຫອມປັບເລີຍ. ແລ້ວກໍຕາມດ້ວຍບວບ ຕົ້ນຫອມ ແລ້ວກໍຜັກອີ່ຕູເນາະ ໃສ່ລົງໄປເລີຍ ເພາະວ່າໄກ່ເຮົາສຸກແລ້ວ ບໍ່ຕ້ອງລໍ. ນີ້ ແລ້ວກໍໃສ່ທີດຽວ ຮຽບຮ້ອຍ. ປິດຝາ ລໍມັນເດືອດ ແລ້ວກໍມາເບິ່ງອີກທີໜຶ່ງເນາະ. ຕະແດນ ໝໍ້ເຮົາກໍສຸກແລ້ວ ເດືອດປຸດໆໆໆເລີຍພີ່ນ້ອງ. ຕອນນີ້ຫອມແຮງ ຫອມແກງໄກ່ເຮົາແຮງ. ດຽວຊິມເບິ່ງກ່ອນເນາະ ແຕ່ວ່າຕັ້ງແຕ່ປຸງຍັງບໍ່ໄດ້ຊິມເລີຍ. ເຮົາໃສ່ຜັກໃສ່ຫຍັງແລ້ວຈັ່ງຊິມເນາະ. ໃສ່ບັກຂາມປຽກຫຼາຍເລີຍ ສົ້ມໆ ແຕ່ວ່າດີກັນດັບຄາວເນາະ ອອກສົ້ມໆ ແຊບພີ່ນ້ອງ ແຊບນົວ ບໍ່ຕ້ອງປຸງເພີ່ມເລີຍ ປຸງເທົ່າທີ່ເຫັນນັ້ນແຫຼະ. ຮຽບຮ້ອຍເນາະ ແກງໄກ່ເຮົາ. ມາເດີ ມາກິນເຂົ້ານຳກັນນີ້. ໜ້າຕາເປັນຈັ່ງໃດ ແກງໄກ່ບ້ານ. ເບິ່ງຊີ້ນມັນເປື່ອຍພໍດີເນາະ ເພາະວ່າເຮົາຕົ້ມໄວ້ກ່ອນ ມັນກໍເລີຍເປື່ອຍນີ້. ປິດແກັສກ່ອນ. ບັກບວບກໍພໍດີເລີຍ. ຮຽບຮ້ອຍ ກິນເຂົ້າເດີທຸກຄົນ ມາກິນເຂົ້ານຳກັນແຊບໆ. ມື້ນີ້ແກງໄກ່ໃສ່ບັກບວບ ບັກບວບນີ້ເຮັດໄດ້ຫຼາຍເມນູ ແກງໃສ່ໄກ່ໃສ່ປາໄດ້ເບິດ ໃສ່ໝູ ແຊບ. ແຊບ. ນີ້ເບິ່ງໃກ້ໆ.